ມັນຄືຊະ ແຕ່ພີ່ນ້ອງ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ ຕອນເຊົ້າກິນເຂົ້າເຊົ້າແກງໜໍ່ໄມ້ ພໍ່ແມ່ພີ່ນ້ອງ ມີຕົ້ມໄຂ່ ມີໝາກແຂ້ງ ພໍ່ແມ່ພີ່ນ້ອງ ມາ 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 FC ຢູ່ໃກ້ຢູ່ໄກ ຢູ່ໃສກໍແລ້ວແຕ່ເນາະ ມາກິນເຂົ້ານຳປ້ານຳລຸງ ນຳອັງໂກ ແກງໜໍ່ໄມ້ໃສ່ນົກ ພໍ່ແມ່ພີ່ນ້ອງ. ນອນຕື່ນມາມົດແດງກັດທ້ອງ ວ່າຢາກເຂົ້າແລ້ວໄດ໋ນີ້ວ່າ. ໝາກແຂ້ງສົດໆ. ນີ້ກໍຝົນຕົກເບິດມື້ ວານນີ້ກໍຝົນຕົກເບິດມື້. ຂອງມັກເດ້ພໍ່ແມ່ພີ່ນ້ອງ ໜໍ່ໄມ້. ດູກໜໍ່ໄມ້. ໃຜບໍ່ກິນເຂົ້າບໍ່ແຊບ ມາເບິ່ງຕູ້ນີ້ກິນ. ເບິ່ງຕູ້ນີ້ກິນ ອະລ່ອຍ ອະລ່ອຍ. ແຊບເດ້ພໍ່ແມ່ພີ່ນ້ອງ. ເຈ້ນາງສົດໆ ໜໍ່ໄມ້ສົດໆ ໜໍ່ໄມ້ໜຶ້ງຫັ້ນນະ. ໜໍ່ໄມ້ສົດບໍ່ມີດອກ ໜໍ່ໄມ້ໜຶ້ງ. ຂອງສົດເລີຍ ສ່ຳນີ້ກັບຂອງສົດ. ໜໍ່ໄມ້ໜຶ້ງ. ຕົ້ມລວກຊື່ໆ ປ້າລາວລວກໄວ້ ກິນແຊບຢູ່. ຊິບອກສາລະກ່ອນ. ບອກທີ່ຢູ່ໃຫ້ໄອ້ໜຸ່ມ ໃຫ້ເພິ່ນເຊັນໃຫ້ຄູບາ ເພິ່ນຊິຝາກໜໍ່ໄມ້ມາໃຫ້ພໍ່ແມ່ພີ່ນ້ອງ. ມີຄົນພໍ່ອອກແມ່ອອກຢູ່ນຳເພິ່ນ ຝາກມາໃຫ້. ລູກຫຼານເຈົ້ານະ ຫຼານເຈົ້າຂອງນະ ມັນບໍ່ທັນມີທີ່ຢູ່ ເຈົ້ານະ. ແຊບພໍ່ແມ່ພີ່ນ້ອງ. ສົດນີ້ຕິດຸ ບໍ່ໃສ່ພິກເລີຍ. ບໍ່ ມັນເຜັດໄປໜ້ອຍ. ເຜັດກໍຢາກກັດໄດ໋ ເວລາກິນ ຂະໜ້ອຍບໍ່ໄດ້ກິນ ຂະໜ້ອຍບໍ່ທັນຢາກ ຂໍໂທດພີ່ນ້ອງ ກິນຜູ້ດຽວ. ມາວານນີ້ກິນໄຂ່ ພໍ່ແມ່ພີ່ນ້ອງ ກິນຫຼິ້ນນີ້ແຫຼະ. ກໍບໍ່ທັນຢາກ ວ່າບັດນອນຕື່ນຕອນເຊົ້າມາ ໂອ້ຍ ຄືວ່າ ຄືມົດແດງກັດທ້ອງວ່າ. ຢາກເຂົ້າ. ຢາກເຂົ້າ ພໍ່ແມ່ພີ່ນ້ອງ 9 ໂມງເລີຍ. ຂະນ້ອຍນອນບໍ່ທັນຕື່ນ ເພິ່ນປຸກມາກິນເຂົ້າ ໂອ້ຍ ກິນໂລດ ກິນໂລດ ເດີ ມາຖ່າຍເອົາຄລິບໂຕນີ້ ກິນເຂົ້າກ່ອນວ່າ. ມາຮອດມາເຖິງແລ້ວເດີ ລູກຫຼານ FC. ມາເດິກແລ້ວ ບໍ່ໄດ້ຖ່າຍຄລິບລົງດອກພີ່ນ້ອງ. ທາງຟລໍຣິດາກໍ ໂອ້ຍ ແດດ ແຕ່ແມ່ນວ່າຮ້ອນ ພໍ່ແມ່ພີ່ນ້ອງ. ບັດຂຶ້ນມາຮອດແຖວເໜືອ ຮອດຈໍເຈຍ ເທນເນຊີ ປ່າໄມ້ປ່າຕອກຂຽວງາມ. ແຕ່ນັ້ນແຫ້ງໆເນາະ. ລົງໄປທາງຟລໍຣິດາ ໂອ້ ແຫ້ງ ບໍ່ມີຝົນ. ແຫ້ງແລ້ງເບິດ ພໍ່ແມ່ພີ່ນ້ອງ. ມື້ວານນີ້ຕົກເດ້ ເດັກນ້ອຍວ່າ. ສົງໄສປ້າເຈົ້າບໍ່ຢາກໃຫ້ຕົກ. ສົງໄສຢູ່. ຢ້ານໄປຍາກມາຍາກ ເພິ່ນວ່າບໍ່ຢາກໃຫ້ຕົກ. ມີ ຕິດຕາມຄລິບນະ ພໍ່ແມ່ພີ່ນ້ອງ ຕອນໄປປົງສົບອັນປ້າ. ລາວກໍບໍ່ມີບຸນນັ້ນແຫຼະ ຝົນຍັງບໍ່ຕົກບໍ່ລົງ ໄປມາສຳບາຍ. ລາວບໍ່ມີບຸນ ລາວມີບຸນນະ. ລາວກໍມີບຸນນະ ຝົນບໍ່ຕົກ. ຂໍໂທດພີ່ນ້ອງ ເພິ່ນເວົ້າຜິດນະ. ລາວກໍມີບຸນ ລາວຈະຈັ່ງຝົນບໍ່ຕົກ ຄົນກໍມາຫຼາຍ. ບໍ່ ມີຟ້າບໍ່ມີຝົນ ລາວບໍ່ຫ່ວງຫຍັງແຫຼະ ລາວເບິດສິດແລ້ວ ໄປຢູ່ກັບລູກກັບຜົວລາວ ແລ້ວແຕ່ ຈັ່ງວ່າ ລູກຊາຍ ມີແຕ່ລູກຊາຍ ແຕ່ແປດຄົນ 10 ລວມທັງອັນນັ້ນກໍເປັນ ພໍດີເປັນ 10 ຄົນ ລູກຊາຍລາວ 10 ຄົນ ຜູ້ຍິງຄົນດຽວ ພໍ່ແມ່ພີ່ນ້ອງ ຜູ້ຍິງຄົນດຽວກໍໄປສະຫວັນແລ້ວ ພໍ່ແມ່ພີ່ນ້ອງ ຕອນໂຄວິດ. ຜູ້ຊາຍກໍມີແຕ່ບັກກຶດ ໆ ກຳໃຫຍ່ໆ ໂຕໆ. ນີ້ແຫຼະຊີວິດຄົນເຮົາ ພໍ່ແມ່ພີ່ນ້ອງເອີຍ ຢູ່ນຳກັນດີໆ ແລ້ວກໍຈາກໄປ ໂລກຊະລາ ເປັນຫ່ວງເປັນໃຍກັນເນາະ ພໍ່ແມ່ພີ່ນ້ອງ ແຕ່ວ່າທຸກຄົນມັນກະຫຼີກບໍ່ພົ້ນຫັ້ນແຫຼະ ບໍ່ວ່າໃຜ ແຕ່ຄວາມຄິດຮອດຄິດເຖິງມັນກໍຄິດຮອດຫັ້ນແຫຼະ ພໍ່ແມ່ພີ່ນ້ອງ. ໂລກຊະລາ ກໍບໍ່ໄດ້ ໂລກມະເຮັງ ໂລກຊະລາເພິ່ນນັ້ນແຫຼະ ແຕ່ເປັນມະເຮັງ ຊະລາກໍບໍ່ປານໃດດອກ. ເປັນມະເຮັງວ່າຊັ້ນຊະ ເປັນມະເຮັງອັນ ໃນກະດູກ ໂອ້ ໃນລຳໄສ້ ລຳໄສ້ເນຍ ຫົວໃຈກະຜິວອີກ ສອງສາມໂລກ ເບົາຫວານກໍເປັນອີກ. ມັນຫຼາຍຢ່າງ ພໍ່ແມ່ພີ່ນ້ອງ ມັນກໍ ຄົນເຮົາເນາະ ມັນກໍ ເປັນໂລກອັນມະເຮັງລຳໄສ້ ແລ້ວກະເປັນຫົວໃຈຜິວ ແລ້ວກະເປັນເບົາຫວານອີກ ໄປນຳກັນນະ ກິນກະດູກແດ່ ມະເຮັງກໍໄດ້ ມັນທົ່ວໄປເບິດລະ ເອົາບໍ່ໄດ້ລະ. ບໍ່ວ່າກັນເນາະ ພໍ່ແມ່ພີ່ນ້ອງເນາະ ກໍຄິດຮອດຄິດເຖິງກັນນັ້ນແຫຼະ. ເອົາ ໂອເຄເດີ ຢູ່ດີມີແຮງ ພໍ່ແມ່ພີ່ນ້ອງ ຂໍຂອບອົກຂອບໃຈລູກຫຼານທີ່ຕິດຕາມ FC ທົ່ວມຸມໂລກແຫຼະເນາະ ມີໄປໃສມາໃສກໍໃຫ້ຕະຫຼອດປອດໄພ ພໍ່ແມ່ພີ່ນ້ອງ ມີຄວາມສຸກຄວາມຈະເລີນ ເວົ້າຜິດເວົ້າພາດ ຂໍໂທດຂໍອະໄພເດີ ເອົາ ບາຍບາຍ.